ຂ້າພະເຈົ້າຊື່ທ້າວກິດຕິສັກເນາະ ປັດຈຸບັນຢູ່ບ້ານດອນໄລ່ ເມືອງໂພນທອງ ແຂວງຈຳປາສັກ. ຄອບຄົວກະແຮງງານຄອບຄົວນັ້ນມີສາມຄົນ ຍິງໜຶ່ງເນາະ. ກະຖືວ່າການນັ້ນປູກພືດຜັກມານີ້ ຕັ້ງແຕ່ປີ 1994 ຈົນຮອດມາປັດຈຸບັນນີ້ ເຫັນວ່າການປູກພືດຜັກກະມີຄວາມສະດວກ ຄວາມຫຍຸ້ງຍາກ ຄວາມຫຍຸ້ງຍາກກະຫຼາຍແຫຼະເນາະ ເວົ້າເລື່ອງເຮັດຮົ້ວເຮັດສວນນີ້ເນາະ. ກະຍາກສ່ຳເຮັດຮົ້ວເຮັດສວນນີ້ລະເນາະ. ກະຖືວ່າຜ່ານມາກະເຮັດຮົ້ວເຮັດສວນນີ້ກະໄດ້ດີເນາະ ກະພໍໄດ້ຢູ່ໄດ້ກິນ ບໍ່ເປັນໜີ້ເປັນສິນ ກະຍ້ອນເຮົາເຮັດຮົ້ວເຮັດສວນ ກະຖືວ່າຊີວິດເຮົາກະເລີ່ມດີຂຶ້ນໄປເທື່ອລະກ້າວ ເທື່ອລະກ້າວຫັ້ນລະ. ພືດຜັກທີ່ເຮົາປູກນີ້ມີສະຫຼັດ ບັກພິກ ຜັກຊີຫອມ ຜັກບົ້ງ ຜັກກາດຫັ້ນແຫຼະເນາະ. ປູກແລ້ວນີ້ແມ່ນຂາຍ ອັນນ່າ ໃຫ້ທາງແມ່ຄ້າເຂົາມາຮັບຊື້ເອົາຢູ່ກັບເຮືອນ ແມ່ຄ້າເຂົາມາຮັບຊື້ຢູ່ກັບເຮືອນ ຂາຍຢູ່ກັບເຮືອນ ບໍ່ໄດ້ໄປຂາຍຕະຫຼາດດາວເຮືອງ ມີແຕ່ວ່າເຂົາມາຮັບຊື້ເອງເຂົາ. ສະເລ່ຍໃນການປູກພືດຜັກໃນຕໍ່ເດືອນເນາະ ໄລ່ຕໍ່ເດືອນຊະເນາະ ທຸກເບິດທຸກຊະນິດ ແລ້ວກະ ຫ້ວຍ ຕໍ່ເດືອນນີ້ມັນກະຕົກຢູ່ເທົ່າໃດ 15 ລ້ານຕໍ່ເດືອນເນາະ. ລະເຮັດມານີ້ກະປະມານ 5-6 ເດືອນນະ ເພາະວ່າຍາມຝົນເຮົາບໍ່ໄດ້ເຮັດ ເຮົາເຮັດແຕ່ຊ່ວງ 6-7 ເດືອນນີ້ນະ. ກະໄດ້ຢູ່ ລວມທັງໝົດເຮົາກະໄດ້ຢູ່ຫັ້ນ 105 ລ້ານ ສະເລ່ຍແລ້ວ. ບາດນີ້ແມ່ນຕໍ່ປີ ບາດນີ້ມາໄລ່ຕົວຈິງຫັ້ນເນາະ ເຫຼືອຕົວຈິງນີ້ກະເຫຼືອຢູ່ເທົ່າໃດ 80 ປາຍລ້ານ ໃນຕົວຈິງຫັ້ນນະ. ໄລ່ຄ່າສິ້ນເປືອງ ຄ່າແກບ ຄ່າປຸຍ ຄ່າອັນນັ້ນອອກ ອັນນີ້ອອກ ກະຊິເຫຼືອປະມານນັ້ນ. ກະພໍໄດ້ຢູ່ກຸ້ມຢູ່ກຸ້ມກິນແຫຼະເນາະ. ໄປຫັ້ນແຫຼະ ເປັນຕົ້ນ ແລ້ວກະແມ່ນເປັນບົ້ງເປັນແມງນີ້ແຫຼະ ແມງມັດແມງອັນນີ້ ຫຼາຍ ຫຼາຍຢ່າງ ພວກອຸປະສັກກ່ຽວກັບອັນແມງໄມ້ນີ້ ສັດຕູພືດທີ່ທຳລາຍ ໂອ້ຍ ກັບສະຫຼັດ ມັກແທ້ໆ ບົ້ງຫົວແຂງຫັ້ນ ເຮົາກິນແທ້ກິນວ່າລະ ແລ້ວຕອນນັ້ນກະຕ້ອງໄດ້ໃຊ້ຢາປາບສັດຕູພືດແຕ່ກ່ອນເນາະ. ມາເຊົາໃຊ້ ບາດນີ້ແຕ່ຄ່ານັ້ນມາກະເລີຍເຊົາໃຊ້ຢາສີດ ປ່ຽນໃໝ່ 10 ກວ່າປີລະ ປ່ຽນມາໃຊ້ເປັນອັນນີ້ສະໝຸນໄພ ເຮັດໃຊ້ສະໝຸນໄພຢັບຢັ້ງເອົາ ມັນກະເລີຍດີຂຶ້ນເທົ່າຄູ່ມື້ນີ້. ຕອນນີ້ກະໄດ້ເວົ້າໄດ້ວ່າຢູ່ ກະຢາກຖ່າຍທອດໃຫ້ເຂົາ ເຂົາກະມາຫາຫຼາຍຄົນຢູ່ ເຮັດວິທີໃດທີໃດຫັ້ນນະ ເວົ້າເລື່ອງການຮັກສາ ເຂົາກະມາຖາມ ມາເອົາ ບໍ່ແມ່ນມາຖາມ ມາເອົາພ້ອມ ເອົາຢາສະໝຸນໄພຫັ້ນນະ ແລ້ວກະຝຸ່ນໝັກຝຸ່ນຫຍັງເຂົາກະມາເອົານຳ ເພາະວ່າເຮັດເອງເດ້ ຝຸ່ນໝັກກະເຮັດເອງ ແລ້ວກະໄດ້ຄວາມຮູ້ຈາກທາງຂັ້ນເທິງເພິ່ນ ໄດ້ແນະນຳໃຫ້ ເພິ່ນລົງມາຢ້ຽມມາຢາມຫຼາຍເທື່ອ ເພິ່ນກະໃຫ້ຄວາມຮູ້ ແລ້ວກະມາເຮັດເອົາເອງ ແລ້ວກະຢາກໃຫ້ຄອບຄົວທີ່ວ່າຢູ່ໃກ້ຄຽງ ຫຼືວ່າຄອບຄົວເຮັດສວນນຳກັນນີ້ແຫຼະ ກະຢາກໃຫ້ເຂົາເຮັດຄືກັນ ແລ້ວກະມີຫຼາຍຄອບຄົວ ແລ້ວເຂົາກະໄດ້ເຮັດນຳ ເຂົາກະພໍຢູ່ພໍກິນເທົ່າຄູ່ມື້ນີ້. ຕອນນີ້ມັນກະອາໄສຄວາມດຸໝັ່ນຫັ້ນແຫຼະ ຕ້ອງໃຫ້ຄວາມດຸໝັ່ນ ລຸກເດິກຕື່ນເຊົ້າຫັ້ນແຫຼະ ຂຸດຮົ້ວຂຸດສວນ ເພື່ອຊິເຮັດແລ້ວເນາະ ຂຸດສວນ ລຸກແຕ່ເດິກແຕ່ເດີນ ເຂົາເຮັດໄປຕາມຫັ້ນແຫຼະເນາະ. ທາງຫ້ອງການກະສິກຳເພິ່ນກະລົງມາ ອັນນ່າ ໃຫ້ທີ່ທິດແນວທາງແບບວິທີການປູກນີ້ແຫຼະ ເຮັດຝຸ່ນເນາະ ເຮັດການປູກ ການບົວລະບັດຮັກສາ ການກຽມດິນນີ້ແຫຼະ ໃນການປູກພືດຜັກຫັ້ນເນາະ ເພິ່ນກະມາໃຫ້ຄວາມຮູ້ເນາະ ຫຼາຍດ້ານ ມາບາງເທື່ອກະ ບໍລິສັດນັ້ນບໍລິສັດນີ້ ເພິ່ນກໍນຳມາໃຫ້ເຂົາແນະນຳຫັ້ນນະ ເອົາຄວາມຮູ້ມາໃຫ້ທາງກະສິກຳ ກະເຫັນດີນຳເພິ່ນເນາະ ເພິ່ນໄດ້ມາກະເຮັດມາປັດຈຸບັນນີ້ກະໄດ້ດີ ກະຍ້ອນທາງໜ່ວຍງານກະສິກຳເຮົາ ເພິ່ນໄດ້ລົງມາແນະນຳຊີ້ແນະໃຫ້ສືບຕໍ່ໃນການເຮັດຮົ້ວເຮັດສວນນີ້ເນາະ. ຖືວ່າປີນີ້ກໍມາບໍ່ແມ່ນສອງເທື່ອແລ້ວຫວາ ມາແຕ່ທາງອື່ນ ມາຫຼາຍແລ້ວເນາະ ວ່າມັນຈະ ຫ້ວຍ ມາແຕ່ແຂວງອື່ນກໍມາ ມາແຕ່ທາງສາລະວັນເນາະ ເຊກອງ ມາ ບໍ່ແມ່ນເປັນ 70-80 ພຸ້ນບໍ່ ມາຄາວນັ້ນ ມາຖ້ຽວໜຶ່ງ ຖ້ຽວໜຶ່ງກໍມາ ບໍ່ແມ່ນໜ້ອຍ ມາຖອດຖອນບົດຮຽນທາງນີ້ ເພື່ອນຳໄປພັດທະນາທາງບ້ານເຂົາເນາະ ເຂົາກໍມາເອົາເປັນແບບຢ່າງ ເຂົາກໍຖາມເບິດ ເວົ້າເລື່ອງການປູກ ການຝັງ ການກຽມດິນພຸ້ນແຫຼະ ນັບແຕ່ກຽມດິນພຸ້ນລະ ເຂົາກໍຖາມ ເຂົາກໍຈົດແຕ້ມເອົາຄັກແນ່ແລ້ວເມື່ອເນາະ. ແລະ ກົດ Subscribe ເພື່ອຕິດຕາມຂ່າວຕໍ່ໄປ. ທີ່ນີ້ ຈຳປາໃໝ່ News.